Hello everyone. Yes, good morning ເນາະ. ເອົາ ຕອນນີ້ເຮົາກຳລັງຊິເດີນທາງໄປໄຊຍະເນາະ ກັບທີມງານໜຸ່ມຄະນະບິກປ້ອມເນາະ ບັນເທີງສິນ ພ້ອມໄປຮັບໃຊ້ພໍ່ແມ່ພີ່ນ້ອງທາງໄຊຍະບູລີເນາະ. ກະທັງເຈົ້າພາບເພິ່ນກະຈັດເຕັມເນາະ ເອົາທັງສອງສິນລະປິນ ທັງໜຸ່ມບິກປ້ອມ ແລ້ວກະທັງໄອ້ຕູ້ຮີໂຣ ໄດ້ໄປເດີນທາງຮ່ວມງານນຳກັນເນາະ. ແຕ່ວ່າບັນຫາເຮົາຄືໜ້ອຍໜຶ່ງເນາະ ລືມກີຕາເນາະ ຊາວເອັນຈິເນຍເຮົາລືມກີຕາ ເພິ່ນວ່ານອນບໍ່ພໍປານໃດ ອ້າຍກໍລືມ ອ້າຍກໍມົວໆຄືກັນ. ດີແຕ່ບໍ່ລືມມິກ ຫຍຸ້ງອີກ ເນາະ. ອັນນີ້ກໍກົ້ນມືກອງເຮົາເນາະ. ສະບາຍດີ. ເອົາເນາະ ເຮັດທີມນີ້ ສາວເລັກສາວນ້ອຍເຫັນແລ້ວກໍຫຼີກທາງແລ້ວເນາະ ຢ່າເຂົ້າມາໃກ້ ເພາະວ່າທີມອັນຕະລາຍ ຊິຂາດເທື່ອ ຢ່າສະຕາຂາດ. ໄປໄຊຍະເນາະ ເດີນທາງປະມານ 6 ຫາ 7 ຊົ່ວໂມງປະມານນີ້. ຕອນນີ້ປະມານ 8 ໂມງ 8 ໂມງຍັງ ກະດຽວຮອດພຸ້ນກະອາດປະມານຈັກໂມງວະ 9 10 11 12 3 4 ປະມານ 2 ໂມງເນາະ ຮອດ. ໂອເຄເນາະ ມັນກໍບໍ່ໄກສ່ຳປາກເຊເນາະ ປາກເຊນີ້ ໂອ້ຍ ຄ່ຳພຸ້ນແຫຼະຮອດເນາະທຸກຄົນ. ດຽວຖ່າຍບັນຍາກາດການເດີນທາງໃຫ້ເບິ່ງເດີ. ເອົາ ຕອນນີ້ກໍຂຶ້ນລົດແລ້ວເບິດທຸກຄົນແລ້ວເນາະ. ບໍ່ຍັງແລ້ວ ຍັງໄອ້ຕູ້ເນາະ ຍັງໄອ້ຕູ້ຮີໂຣສຸດທ້າຍເນາະ. ເນາະ ໜ້າທີມງານເຮົາ ນອນແດ່ບໍ່ນອນແດ່ເນາະ ບາງຄົນກໍບໍ່ນອນເລີຍເນາະ ບາງຄົນກໍນອນໜ້ອຍເນາະ. ເຮົາເອງກໍນອນໜ້ອຍ ຕາກໍຊິເປັນແບບຊີ້ເນາະ ຕາຄົນນອນຫຼາຍແລ້ວມັນຊິເປັນອີກແບບໜຶ່ງເນາະ ຕາຕູບເນາະ. ຄັນຕາຄົນບໍ່ໄດ້ນອນແລ້ວຕາຂອບດຳເນາະ ຕາຄົນເຕີມເລີຍ ຕາຄົນເຕີມເລີຍ ຢາກລອຍໆ ມັນຢາກ ຢາກໂລ່ ຢາກດີດເນາະ. ໄປ ດຽວກັບເມືອເອົາກີຕາແລ້ວກະອອກໄປຮັບໄອ້ຕູ້ເນາະ. ເອົ້າ ຈະໄປເນາະ. ສຳລັບການເດີນທາງທຣິບນີ້ກະມີວົງດົນຕີມາຫຼິ້ນໃຫ້ຟັງຕະຫຼອດທັງການເດີນທາງເນາະ. ເດີນທາງໂດຍສະຫວັດດີພາບທຸກທ່ານ. ຕອນນີ້ກໍພ້ອມເດີນທາງແລ້ວເນາະທຸກຄົນ ພ້ອມແລ້ວເນາະ. ຮັບສະມາຊິກທຸກຄົນແລ້ວເບິດແລ້ວ ໄອ້ຕູ້ກໍຂຶ້ນມາແລ້ວເນາະ. ໂດຍ ໂດຍ ສະບາຍດີ ສະບາຍດີທຸກຄົນນະ ສະບາຍດີ FC ປ້ອມດ້ວຍ. ໂດຍ ສະບາຍດີ FC ຕູ້ເນາະ. ເຮັດປ່ອຍຄລິບຢູ່ບໍ່? ເຫັນຖ່າຍມື້ນັ້ນ ບໍ່ໄດ້ເອົາລົງຊ້ຳ. ລົງ ລົງ ລົງບໍ່? ມີຄົນເບິ່ງ ໂອ້ ຫຼາຍເດ້ ເນາະ. ອັນນ່າ ຢູ່ອັນນ່າວັງວຽງເນາະ ຫຼາຍໆ ມື້ນັ້ນ ມື້ນັ້ນເປັນຄລິບທີ່ແບບ ອັນ ຄົນກັບມາເບິ່ງຄືນຫຼາຍ. ເປັນອັນນັ້ນເນາະ ແອນລົງຄລິບສັ້ນບໍ່? ບໍ່ ບໍ່ ຄລິບຍາວ YouTube ຍາວ ຍາວໄປເບິ່ງ ຄລິບອັນ ຄລິບຕົນ TikTok ກໍ ໂອ້ ຄົນເບິ່ງຫຼາຍແສນ ຫຼາຍແສນ ພາກັນມ່ວນ. ດົນແລ້ວເນາະ ແມ່ນ ອ້າຍນ້ອງ ອັນ ອ້າຍນ້ອງເຮົາບໍ່ໄດ້ ອັນ ຄົບໜ້າຄົບຕາ ບໍ່ໄດ້ມ່ວນກັນ ແມ່ນ ຊັ້ນນະ ຕັ້ງແຕ່ພຸ້ນແຫຼະ ສະໄໝສະຕູ ສະຕູເກົ່າ. ຕອນນັ້ນ ໂອ້ຍ ຄຶກຄື້ນແລ້ວ ເຮົາໄປຫາກັນຕະຫຼອດ ຕະຫຼອດ ຢູ່ໃກ້ກັນແດ່ ແລ້ວກໍ ແມ່ນ ໄປເຮັດນີ້ເຮັດນັ້ນເນາະ ມີງານອີ່ຫຍັງຕະຫຼອດ. ນັ່ງຫຼິ້ນເນາະ ຊຸມແຊວ ແມ່ນ ຄິດໄອເດຍນຳກັນ. ຕອນນີ້ເຮົາກໍກຳລັງຊິອອກຈາກວຽງເນາະທຸກຄົນ ເດີນທາງຈາກວຽງຈັນເນາະ ອອກມາທາງຕາດໂມນ ຂອງເພງຕາດໂມນນີ້ມີຕຳນານເດ້ ຕຳນານ ເປັນ ມີເດັກນ້ອຍຄົນໜຶ່ງ ລາວຊື່ນາງນ້ຳຝົນ ລາວມາຂາຍເຝີຢູ່ວຽງຈັນ. ເຈີທໍຕ້ອຍ ຕ້ອຍເລີຍເນາະ. ເພງມັນຮ້ອງຈັ່ງໃດວະ ລືມແລ້ວ. ນ້ຳຝົນ ນ້ຳຝົນສາວນ້ອຍເມືອງໃຫຍ່ ນ້ຳຝົນ ພາຍຸພິດ ຈາກນີ້ນ້ຳຝົນຕ້ອງເຮັດຈັ່ງໃດນໍ ນ້ຳຝົນເຈົ້ານ້ອຍ ທີ່ວ່າຕາດມູນເນາະ. ນັ້ນແຫຼະ ຕຳນານເນາະ ຕຳນານຕາດມູນ ມັນເປັນຈັ່ງຊີ້ເນາະ. ອ້າຍຈື່ແຕ່ວ່ານ້ຳຝົນເມົາແລ້ວເຂົ້າບ້ານພັກ ແຕ່ນ້ຳຝົນເສຍຫຼັກ ເສຍຫຼັກ ທ້າວຕ້ອຍຄາພາເຂົ້າບ້ານພັກ. ນ້ຳຝົນກໍເສຍຫຼັກ ຈາກນັ້ນນ້ຳຝົນມີລູກໜຶ່ງຄົນ. ນັບຈາກນີ້ ນ້ຳຝົນຈະເປັນຈັ່ງໃດນໍ ເຮົາມາຟັງເນາະ ລໍຖ້າຟັງຈັກໜ້ອຍເນາະ. ກັບເພງໜຶ່ງ ເຮົາມັກເພງຂອງອ້າຍນ້ອຍ ກຂຂ ນ້ຳ ຊໍຫິນກໍຍັງກ່ອນນຳ ຊໍຫິນກໍຍັງກ່ອນ ຄືຄວາມຮັກຂອງເຮົາສອງຄົນ. ຄົນກໍຍັງມີຫຼາຍໃຈ ຄົນກໍຍັງມີຫຼາຍໃຈ ຄວາມຮັກກໍຕ້ອງປ່ຽນໄປເດ້. ໄດ້ວ່າ ໄດ້ເບິດທຸກເພງ. ແລ້ວກໍ ຕຸກຕາ ຈະຈື່ໄວ້ ຕຸກຕາໃຈດຳ ຕຸກຕາໃຈດຳເດ້. ຕຸກຕາໃຈດຳ. ມ່ວນໃດ໋ເພງນີ້ ຊື່ເພງວ່າບໍ່ມີຫຍັງແນ່ນອນ ໄປຟັງເພງລາວເກົ່າ ແຕ່ວ່າດົນຕີໂຄດອິນເຕີເນາະ ສະໄໝນັ້ນ ຍັງວ່າຟັງຍັງບໍ່ເບື່ອນະ ເຮົາຍັງຟັງ. ເຮົາຮູ້ຈັກກັນມາເກືອບ 2 ປີຊິເຂົ້າ ແລະຕອນນີ້ເຈົ້າ ເອີຍ ຕອນນີ້ຂ້ອຍກັບເຈົ້າກໍຮັກກັນສະເໝີ ໝາຍຄວາມສະໜິດສະໜົມ ໃຜໆເຫັນແລ້ວກໍຕ້ອງອິດສາ ແຕ່ວ່າອະນິດຈາ ໂລກນີ້ມັນບໍ່ທ່ຽງ ເພາະໂລກນີ້ມັນງ່ຽງ ຄືໂລກນີ້ມີກຳເນາະ. ຄັກ ຄັກໄປນີ້ ລຸ້ນດຽວກັບໄອ້ແຫຼ ລາສເຕີພຸ້ນແຫຼະເນາະ ປະມານນັ້ນພຸ້ນແຫຼະ. ລະເບີດ ລະເບີດ. ອີລະເບີດ ອີລະເບີດເນາະ. ເອົາ ບັນຍາກາດເດີນທາງເຮົາເນາະ ມ່ວນຊື່ນຄຶກຄື້ນ ພີ່ນ້ອງເອີຍ ເຈີກັນຢູ່ ໃຜກິນເຂົ້າເຊົ້າ ຍັງມາແລ້ວບໍ່ນີ້? ຫາກິນ ຫາກິນເນາະ. ຮຽບຮ້ອຍແລ້ວ. ອອກໄປຈັກໜ້ອຍກໍໄດ້. ອອກໄປພຸ້ນແຫຼະ. ໃຫ້ວິດເມືອງກ່ອນ. ຕິດກ່ອນ. ຍິງຍາວເລີຍຮອດໄຊຍະ. ຍິງຍາວ. ປາກລາຍກໍໄດ້ນະ. ປາກລາຍ. ໃກ້ໄດ໋ ປາກລາຍໄຫຼ. ດຽວຮອດແວ່ກິນເຂົ້າ ຊິຖ່າຍໃຫ້ເບິ່ງເນາະ. ເນາະ ທີມງານກໍໄດ້ມາແວ່ຮ້ານກາເຟເນາະ ກິນກາເຟ ຊື້ກາເຟໃສ່ຜູ້ສາວ ຊື້ອາມາດ. ໂອ້ next stop. ຫວານ ຫວານປົກກະຕິ ຕ້ອງຊິວຸ່ນວາຍ. ຫວານ ໂອ້ ຫວານດີເນາະ. ເຂົາເຈົ້າຈົນຖາມວ່າ ມື້ນີ້ອ້າຍຂີ່ລົດຕູ້ມາ. ອາເມລິກາໂນ່ ແບັກ ຈື່ ອາເມລິກາໂນ່ເຢັນ. ເຮົາກໍຊິມາຊື້ປະຈຳເດີ ຊິມາເປັນລູກຄ້າປະຈຳ. ໂດຍ ຍິນດີ. ຮ້ານອີ່ຫຍັງເກາະ? ສະວິດ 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 ສະວິດເຊີແລນ ແດນຄວາມລັກ. ວ່າ ຄົນລະສະວິດ. ອໍ ອັນນີ້ສະວິດໄຟ ເນາະ. ກໍມີກາເຟເນາະ ໃຜໄປກິນອັນນັ້ນແດ່ ຂົມໆ ກໍອາເມລິກາໂນ່ເນາະ. ອາຫານກໍ ຊື່ອາເມລິກາໂນ່ເນາະ ກິນອາມາດ ກິນອາມາດ. ກິນແລ້ວມີປຶ້ມສວດມົນ. ກິນແລ້ວເທ່ ວ່າຊື່ມັນເທ່ເນາະ ກໍເລີຍສັ່ງ ສວດມົນໜ້ອຍ. ເພາະເຮົາເອົາຄາປູຊິໂນ່ເດີ. ຄາປູ ໂດຍ ຄາປູຊິໂນ່ເຢັນ. ຈ່າຍໃຜຈ່າຍລາວເນາະ. ແມ່ນໆ ຂ້ອຍເອົາສອງ ຂ້ອຍເອົາໂຄເຢັນສອງ. ນີ້ທຸກຄົນ ທາງໂຕນີ້ ທາງ ເສັ້ນທາງ ເຂົາເອີ້ນທາງຫຍັງເກາະ ທາງນີ້? ໄປສະໜາມຄາມ. ທາງໄປສະໜາມຄາມເນາະ ຝັ່ງນັ້ນເປັນຝັ່ງໄທເນາະ. ແຄມຂອງ ແຄມຂອງ ຝັ່ງໄທ. ປາກຊົມເນາະ ປາກຊົມ. ພຸ້ນນັ້ນຝັ່ງໄທຕິບໍ່? ຝັ່ງໄທ ຝັ່ງໄທເນາະພຸ້ນ. ໂອ້ຍ ນ້ຳຂອງມັນຄືແຄບແທ້. ແຄບໄດ໋ນັ້ນ. ແຄບໄດ໋ເນາະ ມັນແມ່ນລອຍໄປຫາກັນແລ້ວບໍ່? ຍ່າງຂ້າມເປັນບ່ອນຫີນໂດດໄປໂດດມາ. ນ້ຳຕື້ນແຮງເນາະ. ດຽວຈັກໜ້ອຍມັນມີບ່ອນໃກ້ຊິຮອດສະໜາມຄາມ ມັນຂຶ້ນພູແດນເມືອງ. ເອົາ ໄດ້ເວລາແວ່ກິນເຂົ້າເນາະ. ມີ ບໍ່ທັນ. ອາຫານຫຼອກ ອາຫານລາວກໍມີຫວາ? ຮະ? ເສຍນ້ຳໃຈມາແວ່ກັນຕິບໍ່? ໂອ້ຍ ມາເປີດກະໃຫ້ກະຕັ້ງ ມັນເປີດກະຕັ້ງໃໝ່ແລ້ວນະ. ບໍ່ຢາກກິນລາບກ້ອຍນະ ທັນບໍ່? ລາບກ້ອຍ ຂ້ອຍຊື້ເບຍມາແລ້ວຂ້ອຍຫຼົງເອົານ້ຳມັນໃສ່ແລ້ວຂ້ອຍເທຖິ້ມ. ຮະ? ໂອ້ ຂ້ອຍຫຼົງເອົານ້ຳມັນໃສ່. ຄົນພ້ອມເນາະ ແຕ່ວ່າຮ້ານບໍ່ພ້ອມ. ຜູ້ດຽວ. ບໍ່ທັນ. ແຖວ ໄປ ຄຸ້ມກັບໄປ ຄຸ້ມກັບໄປ. ໂອ້ ອັນນີ້ນີ້ຂຶ້ນຊື່ເລື່ອງໝາກຂາມເນາະ. ໄປຂຶ້ນທາງຫຼັງ ທາງຫຼັງ ໄປໄອ້ນ້ອງ. ຫາແຖວຟາກຫັ້ນແຫຼະ. ຄົນຫິວເນາະ ແຕ່ວ່າຮ້ານບໍ່ພ້ອມ. ປົກກະຕິແວ່ຮ້ານໃດຮ້ານນັ້ນຊິໝານເດ້ເນາະ ແຕ່ວ່າຮ້ານນີ້ບໍ່ໝານ. ຫຼາຍຄົນເດ້ນີ້. ອັນນີ້ປະຕິເສດແທ້ ປະຕິເສດລູກຄ້າໄປ. ໄປຂຶ້ນກາດທອງຂອງຄຸນ. ຄືວ່າມຶງບໍ່ໄດ້ຂາຍໃຫ້ດາລາຊະລະ. ອ້າວ ວ່າຊິ ຕາບໍ່ມີແວວ. ເອົ້າ ຖືວ່າຮ້ານນີ້ກໍພາດໄປເນາະ. ເບິ່ງຮ້ານໃດຊິໄດ້ລາບຮ້ອຍຈາກເຮົາ. ກິນລາບ ເບິດນີ້ 10 ຄົນເດ້ນີ້ ບໍ່ຕ່ຳກວ່າ 50 ພັນ. 50 ພັນ. ກິນລາບຄົນ 50 ພັນ. 50 ພັນ ສອດແຈ້ງ ທາງຫຼັງນັ້ນລະບໍ່ ເນາະ ກໍຖືວ່າຕອນນີ້ກຳລັງຊອກຫາຮ້ານຢູ່ ຮ້ານໃດຊິເປັນຮ້ານໝານ ຮ້ານຜູ້ໂຊກດີເນາະ. ເດ້ ແຖວນີ້ເດ້. ບໍ່ ນີ້ນະ ຊ້າຍມືເຂົ້າ ຊ້າຍມື. ໂອ້ ເຂົ້າໄປທາງໃນນີ້ ນີ້ ຮ້ານແຖວນີ້. ໂອ້ຍ ເຮີ້ຍ ຄັກໆໆໆໆ. ອັນບ່ອນເຂົາເຈົ້າຂ້າມໄປຊຽງຄານເດ້ ບ່ອນນັ້ນນະ. Yes yes yes. ບ່ອນໃດ ບ່ອນນີ້ຫວາ? ບ່ອນລ້ຽວຊ້າຍ ລ້ຽວຊ້າຍໄປບ່ອນເມື່ອກີ້ ແຄມຂອງຫັ້ນນະ. ໂອ້ ໄປຊຽງຄານ. ເຝີແຊບວ່າຊັ້ນ. ແມ່ນ ຂ້າມໄປຖະໜົນຄົນເດີນເລີຍເດ້. ຂຶ້ນໄປແລ້ວກໍແມ່ນ ກໍເຂົ້າພີ້ເນາະ ຊະນະຄາມ ເນາະ. ຖືວ່ານີ້ກໍເປັນຮ້ານໝານ ຮ້ານທີ່ພວກເຮົາລົງມາກິນເນາະ. ມີເມນູອະໄລບ້າງ? ໂອ້ ນຳທີມໂດຍໄອ້ຕູ້ຮີໂຮ່ເນາະ ວ່າຮັບປະກັນ ຮ້ານນີ້ເຄີຍພາເດັກໆມາແລ້ວ. ພີ່ໆ ປອບພຸ້ນ. ໂອ້ ຜູ້ນີ້ເນາະ ເຈົ້າຖິ່ນ ເພິ່ນວ່າຂີ່ຫຍັງມາເກາະ? ຍ່າງມາ ຍ່າງມາ. ໂອ້ ຂີ່ລົດຖີບມາແຕ່ວຽງຈັນ 100 ປາຍກິໂລເນາະ. ຂີ່ໃຫ້ຕາຍເພິ່ນວ່າ ໃຫ້ມັນຕາຍໄປກັບໃຈ. ຂີ່ລົດຈັກຍັງເມື່ອຍແລ້ວ. ກິນເຂົ້າລະ ກິນເຂົ້າເອົາ. ກິນເຂົ້າ ກິນລາບເປັນ ເຂົ້າກິນລາບ. ເອົາແຕ່ຢູ່ເຮົາຂີ່ຍາວໄປຮອດ ເປີດແປັບດຽວເລີຍ. ເອົາໄອ້ຕູ້ເລືອກເລີຍ. ເອົາລາບສຸກບໍ່? ບໍ່ມີເນາະ. ເບິ່ງລາບ ມີລາບດິບ ລາບສຸກເນາະ ອາຫານການກິນ. ຂອບໃຈເດີເນາະ. ອັນນີ້ກໍຮ້ານແມ່ຮັກໄອ້ຕູ້ເນາະ. ມາຫາເພິ່ນເລື້ອຍ. ມາຫາເພິ່ນເລື້ອຍໆ ມາຢາມແມ່ບໍ່? ຢາມລູກ ລູກສາວງາມ. ລູກສາວງາມເນາະ. ໂອ້ຍ ເນາະ ຈະມີແກງມີຫຍັງເນາະ ມີແກງ ມີລາບດິບ ລາບສຸກເນາະ. ທີມງານເຮົານີ້ບໍ່ໃຫ້ເຫຼືອນະເນາະ ສ່ຳນີ້ນີ້ບໍ່ເຫຼືອ. ແມ່ເຖົ້າ ແມ່ເຖົ້າ ຖ້າມີລູກສາວລະເອີ້ນແມ່ເຖົ້າໄວ້ກ່ອນເພິ່ນວ່າ. ໄອ້ຕູ້ໄດ້ບໍ່ແມ່ນເຮົາເນາະ ເຮົາຮັກແຟນ. ເອົາ ຊິມ ນີ້ເນາະ ຕົ້ມເປື່ອຍ ຕົ້ມເປື່ອຍ. ລ້າງມືກ່ອນ. ພາມຶງຂຶ້ນໄປດ້ວຍ ຂອງດີ ຂອງກູກໍມີເຍອະແລ້ວ. ເລື່ອງເລົ່າຫັ້ນແຫຼະເນາະ ພະເຄື່ອງ. ໂອ້ ລາວຕຳນານທຸກຊາດ. ຄັກເນາະ ເສຍດາຍເນາະ ນາຄອມເນາະ. ເສຍດາຍ ໂຄດເສຍດາຍເລີຍ. ເອກະລັກລາວຫັ້ນບໍ່ມີໃຜຄືນນະ. ເລັກ ເລັກສັ້ນຫຼັງເລັວ. ສວນຕົ້ນຕານ. ໄອ້ໝໍ ມຶງວ່າກູຕາບອດເລີຍ. ຄັນມີລາວສະແດງໜັງເລື່ອງໃດເປັນຕາເບິ່ງເລີຍນະ ຕະຫຼົກກາລັນຕີເລີຍ. ຄ່າໂຕແພງເດີ. ເບິ່ງວິວແລ້ວທຸກຄົນ ປາດ ຜູ້ບົນທາງໄປ. ຄັນໃຜແບບເມົາລົດແນວນີ້ ໂອ້ ອັນນີ້ດີເນາະ ແຕ່ວ່າບໍ່ມີໃຜເມົາເນາະ. ຂ້າງຫຼັງວ່າ ຫື ກູບໍ່ປາກ ອົມຫາກໄປຢູ່. ຕັ້ງສະຕິສະມາທິ ເນາະ. ຜູ້ນີ້ກໍບໍ່ເມົາ ໄອ້ຕູ້ລາວເດີນທາງມາຫຼາຍແລ້ວ ບໍ່ເມົາ ນິ່ງ ນິ່ງເປັນນິ່ງ. ບໍ່ເມົາເລີຍເທື່ອໜຶ່ງ. ມີແຕ່ໄປຮາກ ນິ່ງເປັນນິ່ງເນາະ. ໄອ້ບີກໍສະບາຍເນາະ. ສະບາຍ ຮາກແລ້ວເດ້ ສະບາຍແລ້ວ ສະບາຍ ຮາກອອກແລ້ວເນາະ ສະບາຍ. ຮາກແລ້ວ ສະບາຍ ຮາກອອກແລ້ວເນາະ ຮາກອອກແລ້ວ ສະບາຍ. ສະບາຍແລ້ວ ບົນທາງ ໂອ້ຍ ລົດຂະໜາດເວີຍພີ່ນ້ອງເອີຍ. ລົດຂອງກຽງໄກເອັກເພຣສ ແຂ່ງກັບລົດຂາຍປາດຸກ ກັບລົດພໍ່ໜຸ່ມຈີນຄັນນີ້ ຈະເດີນທາງເຂົ້າສູ່ຕົວເມືອງນະຄອນຫຼວງວຽງຈັນ ເພື່ອຈະໄປທີ່ລະອອງດາວ ໂຮງແຮມຂຶ້ນຊື່ໃນຍ່ານຫຼູ ແຖວ KTV ໂຄ້ງຄຳ. ຍ່ານນັ້ນເປັນຍ່ານເສດຖະກິດຂອງໂພນສີນວນເລີຍກໍວ່າໄດ້. ນີ້ຄືແຂກບໍລິການລ່າສຸດ ຄຸນໂອເລ່ກໍໄດ້ໄປໃຊ້ບໍລິການແລ້ວທີ່ລະອອງດາວ. ເຂົາຕິດອົກຕິດໃຈ ໄມ່ຢາກກັບບ້ານທີ່ສະຫວັນນະເຂດອີກເລີຍ. ຈັບເອົາມິກເຊີທີ່ມີທັງໝົດຂຶ້ນມາ ຈຳນຳ ທັງໝົດ ເພື່ອໄປໃຊ້ບໍລິການ ເອົາໄປຈຳນຳເພື່ອຈະເອົາໄປໃຊ້ຊີວິດໃນວັນຕໍ່ໄປ. ນີ້ຄືເລື່ອງລາວຫຍໍ້ໆຂອງເຂົາ. ຖ້າສົນໃຈພິມໄປໃນຊ່ອງ YouTube mmrx.com. ແລ້ວກໍ x.com. ໄປລະອອງດາວລືມພໍ່ລືມແມ່ເລີຍ. Yes ນີ້ກໍຄືຫົນທາງທີ່ເຮົາຈະໄປທົວຄອນເສີດ. ທາງລົດຄົດຄ້ຽວ, ທາງຂ້າງເປັນເຫວ, ທາງເບື້ອງຂວາເປັນພູ, ທາງຊ້າຍເປັນເຫວ, ທາງຂວາເປັນພູ, ທາງໜ້າເປັນຂຸມເນາະ ແລ້ວກໍມີຂີ້ຝຸ່ນຂີ້ໄງ່. ກໍເປັນເສັ້ນທາງທີ່ສິນລະປິນທຸກຄົນຕ້ອງໄດ້ເຈີເມື່ອໄປງານຕ່າງແຂວງເນາະ, ຕ້ອງທຳຄວາມຊິນເຄີຍເນາະ. ເປັນສິນລະປິນຢູ່ລາວກໍຝຶກຝົນຫຼາຍຢ່າງ, ຝຶກຝົນການຂີ່ລົດ, ສະກິວຮາກ, ສະກິວອົດຍ່ຽວ, ສະກິວຫຼາຍຢ່າງເນາະ. ຊຸບສະເບົານີ້ແມ່ນຫຍັງນີ້? ແຕ່ງເພງນີ້ໄດ້ຟີລ ເຈົ້າເຂົ້າໃຈບໍ່? ໄດ້ຟີລ ເຫັນຂີ້ຝຸ່ນແລ້ວໄດ້ຟີລເນາະ. ແມ່ນ ເຫັນພູເຫັນຜາໄດ້ຟີລ ແຕ່ງເພງ. ຈັ່ງໃດແລ້ວຊິເປີດໃຫ້ຟັງເດີ. ເອົາ ເບິ່ງຫົນທາງເນາະ. ໂອ້ຍ ມີແຕ່ພູ ຕົກລົງນີ້ ນີ້ບໍ່ຍັງເລີຍນີ້ເນາະ. ນີ້ພີ່ນ້ອງເອີຍ ພູຝາປ່າໄມ້ ເປັນພູຫົວໂລ້ນເນາະ, ປ່າເບິດແລ້ວ ຍັງແຕ່ຂີ້ດິນ. ເຮີ້ຍເນາະ ມືກີຕາປວດຂີ້ແຮງຕົວະ ມືກີຕາປວດຂີ້. ໂອ້ຍ ດີແຕ່ວ່າເຈີປ້ຳນ້ຳມັນ ຊັ້ນນີ້ຂີ້ແຕກກາງທາງເນາະ. ອ້າວ ຕອນນີ້ກະບໍ່ທັນຮອດເນາະ, ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດແນ່ແລ້ວເນາະ. ໂອ້ຍ ນັ່ງລົດ ດີແຕ່ໄດ້ນອນແນ່ມື້ຄືນນີ້, ຄັນບໍ່ໄດ້ນອນເລີຍນີ້ ໂອ້ຍ ຊິບຫາຍເລີຍແລ້ວ ຂີ່ລົດນີ້ເນາະ. ວ່າ ເອົາ ສີສັນການເດີນທາງ. ໂອ້ ທາງເນາະທຸກຄົນ, ຕອນນີ້ກໍ 5 ໂມງແລງແລ້ວ 5 ໂມງແລ້ວເນາະ 5 ໂມງແລງແລ້ວ 5 ໂມງແລງ ຮອດປະມານ 7 ໂມງ ຄິດວ່າເນາະ. ເຮົາອອກມາສວຍ ຈຳເປັນ. ຮອດແລ້ວເດີທຸກຄົນເດີ, ໄຊຍະຮອດແລ້ວ ຮອດແລ້ວເນາະ. ແຕ່ວ່າໄປກິນເຂົ້າກິນນ້ຳແລ້ວ ແຕ່ວ່າບໍ່ໄດ້ຖ່າຍ ເມື່ອຍ ມັນກໍເລີຍໄປຫາກິນເຂົ້າ, ກິນເຂົ້າແລ້ວກໍກັບມາຫ້ອງເນາະ. ແລ້ວຄະແນນທີ່ເຮົາຈອງຫ້ອງພັກໄວ້ເນາະ ເຂົາເຈົ້າ organize ເຈົ້າມີຫ້ອງໃຫ້ ຫ້ອງເຕັມເບິດທົ່ວເມືອງນີ້ ເຕັມເບິດເລີຍເນາະ. ນີ້ໄຊຍະກາງຄືນ ເຮົາຢູ່ແຖວກາງໆ ແຫຼະເນາະ. ຍ່າງອອກໃຫ້ເບິ່ງ ເຫັນບໍ່ ຊ້າງ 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 ສີແດງໆ ຊ້າງ. ໄຊຍະເນາະ ຂຶ້ນຊື່ເລື່ອງຊ້າງ ດິນແດນຊ້າງເນາະ, ເຂົາເຈົ້າມີເທດສະການບຸນຊ້າງ. ເຮົາຊິຍ່າງໄປຫຼິ້ນຢູ່ພຸ້ນເນາະ. ເນາະ ຄລິບນີ້ກໍຊິປິດສ່ຳນີ້ທຸກຄົນເດີ, ມັນກໍຍາວເນາະ, ການເປັນຄລິບການເດີນທາງຕັ້ງແຕ່ວຽງຈັນມາໄຊຍະເນາະ. ຄລິບຕໍ່ໄປເດ ເຮົາຊິພາໄປເລາະບຸນໄຊຍະເດີ ຄລິບຕໍ່ໄປເດີ. ຝາກທຸກຄົນກົດໄລກົດຕິດຕາມເດີ, ໃຜທີ່ມັກຢາກເບິ່ງເຮົາປະຈຳກໍສາມາດກົດເປັນສະມາຊິກໃຫ້ເຮົາໄດ້ເດີ. ຝາກກົດໄລກົດຄອມເມັນໃຫ້ແດ່ເດີ. ຂອບໃຈເດີ ບາຍບາຍ.